ບັດນີ້ເຮົາຊິສອນການແຕ້ມທີ່ດິນຢູ່ໃນໂປຣແກຣມ ArcGIS. ອັນນີ້ແມ່ນພາບຖ່າຍດາວທຽມຈາກໂປຣແກຣມ Google Earth ແລ້ວບັດນີ້ເຮົາມາສ້າງເລເຢີເລີຍ. ອັນນີ້ເລເຢີບໍ່ທັນມີຂໍ້ມູນ ເລເຢີວ່າງເປົ່າ ບໍ່ທັນມີຂໍ້ມູນ. ແລ້ວການແຕ້ມຕອນທີ່ດິນຢູ່ໃນໂປຣແກຣມ Arc ອັນດັບແລກແມ່ນເຮົາຈະແຕ້ມຢູ່ໃນເລເຢີດຽວກ່ອນເນາະ ກໍຄືຢູ່ໃນເລເຢີສາຍແມ່ນ້ຳນີ້ ຫຼືວ່າເລເຢີໃດກໍແລ້ວ ແຕ່ວ່າຢູ່ໃນເລເຢີດຽວກ່ອນ. ແລ້ວຫຼັງຈາກແຕ້ມໝົດແລ້ວ ເຮົາຈຶ່ງມາແຍກຍ້າຍໃສ່ໃຫ້ເຂົ້າກັບແຕ່ລະເລເຢີ. ອັນນີ້ມັນມີຂອບເຂດບ້ານ, ຂອບເຂດປ່າໄມ້ນີ້ ແລ້ວກະມີສາຍຫ້ວຍເນາະ. ອັນນີ້ຈະຍົກຕົວຢ່າງເປັນສາມອັນ. ເລີ່ມແລກເນາະ ມາເຂົ້າ Editor ນີ້ Start Editing ແລ້ວກໍມາຄລິກໃສ່ເລເຢີດ້ານຂ້າງ ເລເຢີສາຍແມ່ນ້ຳ. ຖ້າເຮົາປິດກໍຈະບໍ່ເຫັນ ຕົວນີ້ຕ້ອງເປີດ ເລເຢີສາຍແມ່ນ້ຳນີ້ ແລ້ວກໍໂພລີກອນກ່ອນ. ອັນນີ້ເຮົາຂີດຈາກດ້ານນອກເຂົ້າມາເລີຍ ແລ້ວກໍຂີດຕາມສາຍຫ້ວຍ. ອັນນີ້ບໍ່ເຫັນບໍ່ເປັນຫຍັງນະ ຂີດອອກນອກເລີຍ ດັບເບິນຄລິກ. ແລ້ວເຮົາຈຶ່ງມາຂີດອີກ ຂີດທັບຊ້ອນກັນເລີຍ ແລ້ວເຮົາຈັ່ງຕັດນຳຫຼັງເນາະ. ບາດນີ້ເຮົາຊິແຕ້ມຂອບເຂດນີ້ ຂອບເຂດດິນນຳໃຊ້ ຫຼືວ່າຂອບເຂດປ່າໄມ້ ເລເຢີເຮົາໃສ່ຂອບເຂດປ່າໄມ້ ກໍໃຊ້ເລເຢີດຽວກັນເລີຍເນາະ ໄປໃຊ້ເລເຢີດຽວກັນ. ແລ້ວນີ້ເຮົາມາໃຊ້ນີ້ ເຄື່ອງມືຕົວນີ້ Auto Complete Polygon ນີ້ ມັນຈະຊ່ວຍໃນການແຕ້ມເສັ້ນໄດ້ໄວຂຶ້ນ. ຄລິກເລືອກນີ້ເນາະ ແລ້ວກໍຂີດຈາກດ້ານໃນຮູບໂພລີກອນຕົວເກົ່າເນາະ ຂີດອອກໄປເລີຍ ແລ້ວກໍມາແຕ້ມຕາມຂອບເຂດ ເອົາຄ່າວໆໄປ. ສຳເລັດແລ້ວກໍຄລິກເຂົ້າມາໃນຮູບໂພລີກອນຕົວເກົ່ານີ້ຄືນ ດັບເບິນຄລິກເນາະ ມັນກໍຈະແຕ້ມໃຫ້ອັດຕະໂນມັດເລີຍ ບັນດາເສັ້ນເບື້ອງນີ້. ເຮົາກໍແຕ້ມຕໍ່ເລີຍເນາະ ຕົວນີ້ເຮົາຕ້ອງແຕ້ມຕໍ່ຕາມຮູບທີ່ເຮົາເລີ່ມ ເຮົາເລີ່ມຈາກເບື້ອງນີ້ ເຮົາກໍແຕ້ມມາເບື້ອງນີ້ ໂດຍໃຊ້ Auto Complete Polygon ຄືເກົ່າເນາະ. ຄລິກເລີຍ ອັນນີ້ຈະເປັນເຂດບ້ານເນາະ ແຕ້ມເຂດບ້ານ ເຮົາກໍຈະຂີດເອົາແຕ່ເຂດບ້ານນີ້ ຍາວຕໍ່ເນື່ອງ ເຮົາຂີດມາເລີຍເນາະ ຕົວນີ້ອອກນອກກໍຂີດມາເລີຍ ຈົນມາຮອດເຂດທົ່ງໄຮ່ທົ່ງນານີ້. ສຳເລັດແລ້ວ ມາດັບເບິນຄລິກເຂົ້າຮູບເກົ່າ ມັນກໍຈະແຕ້ມໃຫ້ເລີຍເນາະ. ແຕ້ມຕໍ່ມາໃນເຂດປ່າ ຂີດຈາກດ້ານໃນ ຂີດມາເລີຍ ດັບເບິນຄລິກນະ. ບາດນີ້ສ່ວນທີ່ເກີນນີ້ ສ່ວນທີ່ເກີນຈາກຮູບພາບຖ່າຍນີ້ ເຮົາມີຂອບເຂດ ໂດຍທີ່ວ່າຮູບນີ້ເຮົາມີຂອບເຂດໄວ້ແລ້ວ ເປັນຂອບເຂດ. ເຮົາມາຄລິກເລືອກຂອບເຂດນີ້ເນາະ ແລ້ວມາເຂົ້າ Editor ນີ້ ແລ້ວຄລິກເພື່ອຕັດເນາະ. ໃນນີ້ມັນມີສອງຕົວເລືອກເນາະ ທຳອິດນີ້ຕົວເທິງນີ້ຕັດນອກ ຕົວລຸ່ມນີ້ຕັດດ້ານໃນ. ຕັດນອກກໍຄືຕັດສ່ວນທີ່ເກີນຢູ່ເບື້ອງນອກຂອງບລັອກນີ້ ຂອງສີ່ຫຼ່ຽມນີ້. ນີ້ເຮົາຊິຕັດນອກເນາະ ໂອເຄ ກໍປິດໄວ້ເນາະ ຂອບເຂດ. ຕອນນີ້ຖືວ່າຂອບເຂດສ່ວນເກີນເຮົາໄດ້ຕັດແລ້ວ. ແລ້ວຍັງອີກຕົວນີ້ ເຊິ່ງວ່າຮູບສອງໂຕນີ້ຍັງເຕັງກັນຢູ່ ໃຫ້ເຮົາເລືອກແບບນີ້ເນາະ ເລືອກທັງສອງກ່ອນ ແລ້ວກົດ Shift ແລ້ວມາເລືອກດ້ານເທິງນີ້ ເພື່ອຍົກເລີກ. ອັນນີ້ກໍເຂົ້າ Editor ແລ້ວຄລິບ ຄລິບຕົວນີ້ ໝາຍຄວາມວ່າເສັ້ນຫ້ວຍຕົວນີ້ມັນມາກວມກິນພື້ນທີ່ຕົວນີ້ນະ ເຮົາຈະຕ້ອງຕັດດ້ານໃນ ຄລິບ ຕັດນອກຕັດໃນເນາະ ຕົວລຸ່ມຕັດໃນ. ໂອເຄ ກໍຖືວ່າໄດ້ຖືກຕັດຮຽບຮ້ອຍແຕ່ລະໂຕ. ໂອເຄ ແລ້ວບາດນີ້ເຮົາມາຍ້າຍ ບາດນີ້ ຫຼັງຈາກເຮົາແຕ້ມສຳເລັດເນາະ ເຊບ ບາດນີ້ຍ້າຍໃຫ້ເປັນເລເຢີຂອງໃຜລາວ. ຕອນນີ້ມັນຢູ່ໃນເລເຢີດຽວເນາະ ມາເປີດເບິ່ງກ່ອນ. ຕອນນີ້ບໍ່ໄດ້ມີຫຍັງ ສາມເລເຢີນີ້ ສອງເລເຢີປ່າໄມ້ ຂອບເຂດບໍ່ທັນມີຫຍັງເທື່ອ. ເຮົາມາຍ້າຍບາດນີ້ ອັນນີ້ສາຍຫ້ວຍເນາະ ເຮົາກໍຄລິກສາຍຫ້ວຍ ແລ້ວກໍເຂົ້າຄັດນີ້ ແລ້ວຄລິກຂວາ ຫຼືວ່າມາຄລິກນີ້ກໍໄດ້ເນາະ ພາດ ເຮົາໄປວາງໃສ່ເລເຢີໃດ ກໍຄືສາຍແມ່ນ້ຳ ໂອເຄ. ແລ້ວຕົວນີ້ເດ້ ອັນນີ້ເປັນ ຕົວນີ້ເປັນເຂດບ້ານເນາະ ຍ້າຍເຂດບ້ານນີ້ກ່ອນ ກໍເຂົ້າຄັດ ແລ້ວວາງໄປໃສ່ຂອບເຂດບ້ານ ໂອເຄ. ອັນນີ້ຂອບເຂດນ້ຳໃສເນາະ ເຂດປ່າເນາະ ກົດຊິບ ກົດນີ້ ຕົວນີ້ມັນເປັນ ມັນລວມຢູ່ໃນເລເຢີດຽວເນາະ ເພື່ອກົດເພີ່ມອີກ ກໍກົດຊິບຄີບອດ ແລ້ວມາຄລິກເພີ່ມເນາະ ແລ້ວກໍຄັດ ແລ້ວກໍວາງໄປໃສ່ຂອບເຂດປ່າໄມ້ ໂອເຄ. ສ່ວນອັນນີ້ກໍເຄື່ອງໝາຍເນາະ ສັນຍະລັກນີ້ກໍແລ້ວແຕ່ເນາະ ຂອບເຂດປ່າໄມ້ ເຂດປ່າໄມ້ ຕົວນີ້ມັນຢູ່ໃນເລເຢີນີ້ເນາະ ເພື່ອປັບຄວາມໂປ່ງເນາະ ໂດຍຄລິກຂວານີ້ ແລ້ວເຄື່ອງມືເພີ່ມນີ້ ມີຄຳວ່າເອຟເຟັກ ຕົວນີ້ເປັນປັບຄວາມໂປ່ງ ຄວາມໃສຂອງເລເຢີ. ອັນນີ້ສາຍແມ່ນ້ຳ ປັບຕົວຢ່າງ ເຮົາກໍຈະເຫັນດ້ານຫຼັງ ຕົວນີ້ຂອບເຂດປ່າໄມ້ ປັບຂຶ້ນມາ ມັນກໍຈະເຫັນ ເຮັດໃຫ້ມັນໂປ່ງໃສຂຶ້ນ ກໍຈະເຫັນຮູບດ້ານຫຼັງ ມີຂອບເຂດບ້ານ ຂອບເຂດບ້ານ ກໍຈະປະມານນີ້. ຈາກແລ້ວກໍໂອເຄລະ ເຊບ ສະຕັອບ ກໍຖືວ່າສຳເລັດການແຕ້ມທີ່ດິນຢູ່ໃນໂປຣແກຣມອາກ.